ສະບາຍດີຕອນເຊົ້າເນາະ, ມື້ນີ້ເຮົາຊິມາເລາະເບິ່ງບ້ານຫາດຂາມ. ນີ້ຈະເປັນທາງ ເຂດນີ້ຈະເປັນເຂດເມືອງງາເນາະ ແຂວງອຸດົມໄຊ. ປັດຈຸບັນນີ້ ອະນາຄົດຈະມີການເຄື່ອນຍ້າຍ ຫຼືວ່າການຍົກຍ້າຍບ້ານໄປຢູ່ເຂດທີ່ສູງ ຫຼືວ່າເຂດທີ່ປອດໄພ. ບ້ານນີ້ຈະເປັນບ້ານທີ່ ບ້ານເປັນທຳມະຊາດແບບດັ້ງເດີມເລີຍ ທຸກຢ່າງເນາະ. ບ້ານນີ້ຈະເປັນບ້ານໜຶ່ງທີ່ມີວັດຕັ້ງຢູ່ພາຍໃນບ້ານ. ຢ່າໄດ້ ຢ່າໄດ້ ບໍ່ໄດ້ກ່ຽວນຳໄດ໋ ພວກນີ້ນະເນາະ. ບ້ານຫາດຂາມ ວັດຫາດຂາມສຸຂາລາມ. ເຮົາຈະມາເບິ່ງພາຍໃນວັດເນາະ ຈະມີການແກະສະຫຼັກ ຫຼືວ່າໃສ່ລວດລາຍແບບລາຍລາວແບບພື້ນເມືອງເລີຍ. ນີ້ຈະເປັນຕົ້ນມ່ວງຕົ້ນໃຫຍ່ເລີຍຢູ່ພາຍໃນວັດ. ຈຸດນີ້ຈະເປັນຈຸດໜຶ່ງທີ່ສູງພໍສົມຄວນເນາະ ເພາະວ່າຈະຢູ່ຕາມລາດຊັນແຄມຝັ່ງແມ່ນ້ຳຂອງ. ນີ້ ນ້ຳຈະມາຖ້ວມອັນນີ້ເນາະ ກໍຈະມີບ້ານ ຈະມີປ້າຍ ເປັນປ້າຍໜຶ່ງທີ່ຈະຕິດ. ບ້ານນີ້ຈະເປັນບ້ານໜຶ່ງທີ່ເປັນບ້ານເກົ່າແກ່ນະ ເຮົາສາມາດສັງເກດເຫັນໄດ້ວ່າຈະມີເຄື່ອງປູກ ຫຼືວ່າຕົ້ນໄມ້ທີ່ເຂົາເຈົ້າປູກມາເນາະ. ນີ້ກໍເປັນຕົ້ນມ່ວງໃຫຍ່. ນີ້ຈະຕິດກັບແຄມຫ້ວຍ ຝັ່ງນັ້ນຈະເປັນແມ່ນ້ຳຂອງ. ຖິ່ນຖານຈະເປັນບ້ານໜຶ່ງທີ່ມີຄວາມເຂົາຊັນ ຈະມີການສ້າງກຳແພງ ຫຼືວ່າເປັນພັກຂອງໃຜຂອງມັນເລີຍ. ໂອ້ ຈັບເອົາຄົນອື່ນແມ່ ຈັບເອົາຜູ້ລອງໃນບ້ານແມ່ ເຫັນໃນບ້ານແດ່. ເຮົາສາມາດສັງເກດເຫັນໄດ້ວ່າ ການເຈື່ອນ ຫຼືວ່າສ້າງກຳແພງຕັນດິນເພື່ອໃຫ້ເປັນພັກ ຫຼືວ່າເປັນສະຖານທີ່ໃນການປຸກສ້າງເຮືອນເນາະ. ສອງຟາກທາງຈະມີລຽນກັນໄປເລີຍ. ເອີ້ນມາເອົາເງິນຕິ. ນີ້ຈະເປັນທີມງານເຮົາເນາະ ຈະກຽມຂົນເຄື່ອງກັບແລ້ວ.